ອັນກີ້ ຮາໂລເນາະ ໄດ້ມາເຈີກັນອີກແລ້ວເນາະ ຮອບທີສອງເນາະ. ຕອນນີ້ກຳລັງຈະພາກັນມາປ່ອຍເນາະ ທີ່ໜອງນ້ຳສັກສິດແຫ່ງນີ້ ເອີ້ນວ່າໜອງນ້ຳຫງ່ຳນີ້ແຫຼະເນາະ. ຈັ່ງມາເບິ່ງກັນ ມາເບິ່ງໄປ ເບິ່ງໜອງນີ້ເນາະ. ໂອ້ ສະພາບຂອງໜອງນີ້ສວຍງາມເນາະ ສວຍງາມເຫຼືອເກີນ. ໃນສວຍງາມທີ່ຂ້າພະເຈົ້າກໍຈະໄດ້ມາປ່ອຍເນາະ ເພາະວ່າທຸກໆປີທີ່ເປັນ ພໍເປັນວັນຄ້າຍວັນເກີດຂອງຂ້າພະເຈົ້າກໍໄດ້ປ່ອຍອຽນຢູ່ປະຈຳຢູ່ແລ້ວ ແຕ່ວ່າກໍ 2-3 ປີນີ້ກໍບໍ່ຄ່ອຍໄດ້ປ່ອຍເນາະ ເພາະວ່າກໍຍ້ອນເວລາເງື່ອນໄຂທີ່ວ່າເຮັດເຮົານັ້ນມັນຫຍຸ້ງຍາກສັບສົນເນາະ. ຕອນນີ້ກໍມີໂອກາດແນມເຫັນແລ້ວກໍພໍດີເລີຍ ຈະໄດ້ປ່ອຍໃນຊຸດນີ້ໄປຕື່ມອີກວ່າຊິໄປເປັນແບບໃດເນາະ. ແລ້ວກໍຈະໄດ້ ນີ້ ປ່ອຍທີ່ໜອງນ້ຳນີ້ແຫຼະເນາະ ປ່ອຍເບິ່ງງ່າຍໆໃຫ້ເພິ່ນຫັ້ນວ່າເຮັດຈັ່ງໃດ ທຸກສິ່ງທຸກຢ່າງເພິ່ນວ່າເນາະ. ເຮົາກໍຕ້ອງໄດ້ເຮັດບຸນ ເພາະຂ້າພະເຈົ້ານີ້ກໍມີສອງສິ່ງໃນຊີວິດນີ້ທີ່ບໍ່ສາມາດທີ່ຈະນັບຖືຄືພະເຈົ້ານັ້ນແຫຼະເນາະ. ໜຶ່ງຄືຍອດປາຍອດຊີ້ນເນາະ ອຽນ ແລ້ວກໍທັງອຽນ ແລ້ວກໍໝາຄືກັນເນາະ ບໍ່ໄດ້ແຕະຕ້ອງທຸກຢ່າງ. ຂ້າພະເຈົ້າໄດ້ຖືສິນກິນເຈກໍມາ ກໍໄດ້ ທີ່ປີນີ້ກໍຈະເປັນຍ່າງເຂົ້າປີທີ 7 ແລ້ວເນາະ ທີ 7 ທີ 8 ລະ. ວັນນີ້ເນາະ ຈະໄດ້ປ່ອຍເພິ່ນເນາະ ເປັນອັນໃຫ້ໄປ ເກົ້າໂຕນີ້ໄປ ເຮັດຈັ່ງໃດເນາະ. ດ້ວຍອຳນາດຂອງພະພຸດ ພະທຳ ພະສົງ ໄປເດີ ໄປ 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 ໃຫ້ເຈົ້າໄປສູງຢູ່ໃນອ່າງນ້ຳນີ້ເດີ. ໄປ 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 ຂອງເຈົ້າມີສິ່ງ ໄປ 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 ໄປ. ໄປ. ໄປ ລົງນ້ຳເລິກພຸ້ນລູກເດີ ຢ່ານາເນາະ. ໄປ. ເດີ ເຂົ້າໄປທີ່ຮຽບຮ້ອຍໃນການທີ່ເຮົາປ່ອຍເນາະ ຂອງສັດ ໃຫ້ລົງໄປທີ່ຮຽບຮ້ອຍ. ກໍກັນໃໝ່ເນາະ ຈັ່ງໃດກໍໃນໂອກາດໜ້າກໍຈະໄດ້ມາເຫັນພົບກັນໃໝ່ຕື່ມອີກເນາະ. ຂໍໃຫ້ທຸກຄົນເນາະ ປະສົບຄວາມສຳເລັດໃນທຸລະກິດ ການງານ ວຽກງານ ງານຂອງຕົວເອງເນາະ. ຈັ່ງໃດກໍບຸກບືນຕໍ່ໄປ ຢ່າຄິດວ່າເຮົາເຮັດບໍ່ໄດ້ ທຸກສິ່ງທຸກຢ່າງເຮັດໄດ້ ເຮົາຕ້ອງຜ່ານໄປໄດ້. ມື້ນີ້ເຮົາຕ້ອງຜ່ານໄປໄດ້ ສິ່ງທີ່ກຳລັງທີ່ຈະຜ່ານເຂົ້າມາ ມັນຕ້ອງດີກວ່າສິ່ງທີ່ຜ່ານໄປແລ້ວນັ້ນສະເໝີເນາະ. ຂໍເປັນກຳລັງໃຈກັບທຸກຄົນທີ່ມີແນວຄິດທີ່ຢາກຈະສູ້ ຢາກຈະປ່ຽນແປງຕົນເອງ. ຂໍຂອບໃຈ. ບາຍ.